ກຳປູເຈຍຈະປ່ອຍໂຕຄົນໄທກັບຄືນປະເທດແລ້ວ 162 ຄົນ, ອີງຕາມຂ່າວຊ່ອງ 7 ວ່າມື້ນີ້ຕອນ 10 ໂມງຈະປ່ອຍກັບແລ້ວວ່າຊັ້ນ ທີ່ຈັບໂຕໄວ້ຢູ່ສຽມຣາດແຕ່ກີ້ນະທຸກຄົນ. ຫຼາຍຄົນກໍມອງວ່າ ອ້າວ ແລ້ວຄົນໄທໄປເຮັດອີ່ຫຍັງວ່າຊັ້ນ ຄືຫຼາຍແທ້? ມັນບໍ່ຍອມໃຫ້ກັບເດ້ທຸກຄົນເນາະ. ໃນຫັ້ນກໍຊິມີທັງໄປເຮັດວຽກ, ໄປຄ້າຂາຍ, ທັງນັກທຸລະກິດ, ມີທັງຖືກກົດໝາຍ ແລະກໍຜິດກົດໝາຍນຳກັນຫັ້ນລະພີ່ນ້ອງ. ບາງຄົນກໍມີຄອບມີຄົວ, ມີລູກມີຜົວ, ມີເມຍຢູ່ພຸ້ນເນາະ. ລັກສະນະແບບວ່າ ອ້າງວ່າຄວາມປອດໄພນະ, ແຕ່ກີ້ກໍບໍ່ໃຫ້ກັບ. ແລະມີຕອນໜຶ່ງເຫັນສົມເດັດບອກວ່າ ກັບໄດ້ນະ ແຕ່ວ່າກັບຜ່ານທາງເຄື່ອງບິນຈັ່ງຊີ້. ສຸດທ້າຍທາງເຄື່ອງບິນກໍບໍ່ໃຫ້ກັບ. ບັດນີ້ກໍຄືມີການບອກວ່າຈະສົ່ງກັບແລ້ວ. ອາດຈະຢາກແລກອີ່ຫຍັງບາງຢ່າງບໍ່ພີ່ນ້ອງ? ເປັນໄປໄດ້ບໍ່? ອາດຈະຢາກບອກວ່າ ເອ ฉัນສົ່ງໂຕຄົນໄທກັບແລ້ວ ເທີຕ້ອງເປີດດ່ານນະ. ບັດນີ້ບັດ ສົມມຸດວ່າທາງໄທບໍ່ເປີດ ບັດນີ້ກໍຊິມີຂໍ້ອ້າງອີກແລ້ວ ງໍແງອີກແລ້ວທຸກຄົນ ວ່າອັນ ຂະເໝນນີ້ສົ່ງໂຕຄົນໄທກໍສົ່ງໄປແລ້ວ ແຕ່ວ່າບໍ່ຍອມເປີດດ່ານ. ທາງຝັ່ງຂະເໝນນີ້ເປີດແລ້ວ ຝັ່ງໄທບໍ່ຍອມເປີດ. ງໍແງຫາຂໍ້ໄປ ເອົາແຖໄປພີ່ນ້ອງ. ທາງໄທເຂົາຢູ່ເສີຍ ເຂົາທັນມວຍແລ້ວເນາະ ເຮັດອີ່ຫຍັງກໍເຮັດໄປ ເຂົາເສີຍຢູ່ທາງຝັ່ງໄທນະ. ຢາກຟ້ອງກໍຟ້ອງ ເຂົາກໍເສີຍ. ບໍ່ຍອມຮັບເຂດແດນ ກໍບໍ່ຍອມຮັບໄປໂລດ ເຂົາວ່າ ເຂົາກໍເສີຍ. ໂອ້ຍ ຈະແມ່ນແພ້ມວຍມັນຄັກເນາະ ມວຍເສີຍ ຊະນະທຸກຢ່າງ ແຕ່ຢາກຫົວ. ໂອເຄ ພີ່ນ້ອງ ຕິດຕາມຂ່າວກັນຕໍ່ໄປ ເປັນກຳລັງໃຈໃຫ້ເບິດທຸກຄົນເນາະ ຊິໄດ້ກັບຄືນປະເທດແລ້ວ.